ສຸກຈະເລີນພອນຍາດໂຍມທັງຫຼາຍ. ມື້ນີ້ອາດຕະມາພາບມີທຳມະອີກເຊັ່ນເຄີຍ ຈະມາເວົ້າສູ່ຍາດໂຍມຟັງ ໃນເລື່ອງອານິສົງປັນຍາບາລະມີ. ໃນສະໄໝໜຶ່ງ, ອົງສົມເດັດພະບໍລົມສາສະດາ ສະເດັດປະທັບຢູ່ບົນແທ່ນບັນທຸກກຳພົນສິລາອາດ ຊັ້ນດາວະດຶງເທວະສະຖານ. ທ້າວອະມະລິນທາທິລາດ ໄດ້ທູນຖາມເຖິງທຳອັນປະເສີດ ທີ່ຈະສາມາດອຳນວຍມັກຜົນໃຫ້ແກ່ຜູ້ປະພຶດປະຕິບັດ ຂະຈັດເສຍຊຶ່ງໄພອັນຕະລາຍທີ່ເກີດຂຶ້ນຈາກໝູ່ມະນຸດ ແລະ ສັດເດຍລະສານທັງຫຼາຍ ໃຫ້ພ່າຍແພ້ໄປດ້ວຍອຳນາດອານຸພາບທີ່ໄດ້ປະພຶດປະຕິບັດ ທ່ອງບົນສາທະຍາຍ ຊົງຈຳໄວ້ຊຶ່ງທຳມະ ຈະມີຢູ່ຫຼືບໍ່ໜໍ ຂ້ານ້ອຍພະພຸດທະອົງ. ຄັ້ງເມື່ອພະພຸດທະອົງໄດ້ຟັງທ້າວອະມະລິນທາທິລາດໄດ້ຕັດຖາມຈັ່ງຊັ້ນ, ສົມເດັດພະຜູ້ມີພະພາກເຈົ້າຈຶ່ງໄດ້ຕັດວ່າ, ເບິ່ງກ່ອນມະຫາລາດ, ທຳທີ່ຍັງຜູ້ປະພຶດປະຕິບັດໃຫ້ປະສົບສຸກເຊັ່ນນັ້ນມີຢູ່. ທ້າວອະມະລິນທາທິລາດຈຶ່ງໄດ້ທູນຖາມຕໍ່ໄປວ່າ, ທຳນັ້ນມີຊື່ວ່າແນວໃດໜໍ ພະພຸດທະອົງຂ້ານ້ອຍ? ພະບໍລົມສາສະດາ ບໍລົມຄູ ຈຶ່ງຕັດວ່າ, ພະທຳນີ້ມີຊື່ວ່າປັນຍາບາລະມີ. ທ້າວອະມະລິນທາທິລາດຈຶ່ງໄດ້ທູນອາລາທະນາໃຫ້ພະອົງຊົງສະແດງພະສັດທຳນີ້. ຈາກນັ້ນ ພະບໍລົມສາສະດາຈຶ່ງໄດ້ຊົງສະແດງຊຶ່ງປັນຍາບາລະມີ ທີ່ພະອົງເຄີຍໄດ້ສ້າງມາແລ້ວໃນອະນັນຕະຊາດວ່າ, ປັນຍາບາລະມີ 30 ທັດນີ້ ເປັນຍອດແຫ່ງທຳທີ່ພະພຸດທະເຈົ້າທຸກໆພະອົງຊົງບຳເພັນມາແລ້ວຢ່າງເຕັມປ່ຽມ, ຈຶ່ງໄດ້ຕັດສະຮູ້ເປັນພະອະລະຫັນຕະສຳມາສຳພຸດທະເຈົ້າ. ບຸກຄົນໃດໄດ້ຂຽນໄວ້ສັກກາລະບູຊາກໍດີ, ໄດ້ສະດັບຮັບຟັງທຸກວັນກໍດີ, ຜູ້ນັ້ນຈະເປັນຜູ້ມີສົມບັດເຂົ້າຂອງຫຼາຍ. ຜູ້ໃດໄດ້ທ່ອງບົນ ທ່ອງຈຳໄວ້ສາທະຍາຍທຸກວັນ, ຜູ້ນັ້ນຈະພົ້ນຈາກໄພອັນຕະລາຍທັງປວງ. ປາດຖະໜາສິ່ງໃດກໍຈະສຳເລັດດັ່ງຄວາມມຸ່ງໝາຍ, ເປັນທີ່ຮັກແກ່ເທວະດາ ແລະ ມະນຸດທັງປວງ. ເທວະດາຍ່ອມໃຫ້ພອນ ແລະ ຕາມຮັກສາບຸກຄົນນັ້ນ. ຜູ້ໃດໄດ້ປະພຶດບາລະມີ 30 ທັດນີ້ໃຫ້ບັງເກີດມີແກ່ຕົນແລ້ວ, ຍ່ອມປະສົບສົມບັດສາມປະການ ຄື ມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ. ແມ້ຈະປາດຖະໜາເປັນພຸດທະພູມ, ປັດເຈກະພູມ, ສາວົກກະພູມ, ຢ່າງໃດຢ່າງໜຶ່ງກໍຈະສຳເລັດ. ພະອະລະຫັນຕະສຳມາສຳພຸດທະເຈົ້າຊົງສະແດງປັນຍາບາລະມີຈົບລົງ, ທ້າວອະມະລິນທາທິລາດສະແດງຕົນເປັນອຸບາສົກ, ນ້ອມເອົາພະລັດຕະນະໄຕເປັນທີ່ເພິ່ງຕະຫຼອດຊີບ. ເຫຼົ່າເທວະດາທັງຫຼາຍກໍໄດ້ບັນລຸມັກຜົນເປັນຈຳນວນຫຼວງຫຼາຍ. ແລະ ນີ້ກໍຄືອານິສົງ